ສາກມາພີ້ ໂຕນີ້ໂຕເຂົາຢາກດູດນີ້ ເຮົາກໍປ່ອຍນີ້ ປ່ອຍໄວ້ເນາະ. ອໍ ໂອເຄ ທໍ່ລົງນີ້ ບັດແລ້ວບັດເຮົາເທກັນເປື້ອນ ມັນກໍຊິຖົມດອກ ທໍ່ຂຽວນີ້ເນາະ. ເບິ່ງ ໄຂ້ໄດ້ຈັກມື້ແລ້ວເຈົ້າ? ສີ່ຫ້າມື້ແລ້ວ. ອໍ ເຈັບທ້ອງຕະຫຼອດ. ເຈັບທ້ອງເນາະ ໄຂ້ລົງທ້ອງນະນີ້ເນາະ. ບາດນີ້ລົດຈັກນ້ອງເອັດນີ້ມາໂຜ່ຢູ່ບ້ານສະກີພີນ ບາດນີ້ພີ່ນ້ອງເອີຍ ມາຫຍັງເດ້ນີ້ເນາະ. ຫຼືວ່າສີມັນຄືກັນບໍ່ເນາະ. ເບິ່ງຊົງຊິບໍ່ແມ່ນດອກພີ່ນ້ອງເອີຍເນາະ ອັນນີ້ມັນຈະແຕກແດ່ເນາະ. ເອົາ ນັ້ນແຫຼະພີ່ນ້ອງເອີຍເນາະ ຕັດພາບເປີດກ້ອງມາກໍຢູ່ເຂດຂອງທາງນ້ອງນ້ອຍເນາະ ເປັນວັນອາທິດ ຍາມເຊົ້າ ແຕ່ວ່າກໍບໍ່ເຊົ້າໄດ໋ພີ່ນ້ອງເນາະ ມັນກໍແດດຮ້ອນເອົ້າແຫຼະ. ຈັກກະຈັ່ນກໍຜູ້ປ້າ ສຽງຮ້ອງຍວດໆຢູ່ພີ່ນ້ອງເອີຍເນາະ. ເອົາເນາະ ມື້ນີ້ກໍມາອັບເດດເບິ່ງນຳກັນຍາມເຊົ້າເນາະພີ່ນ້ອງເນາະ. ພໍດີກໍທາງພໍ່ນ້ອງເປວກໍມີແນວມາເອົາໂຕນີ້ແຫຼະ ຈະໄປປ່ຽນ ແລ້ວກໍຈັ່ງເອົາມາກັບມາຄືນອີກເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຄືເກົ່າຄືເດີມເດີພີ່ນ້ອງເດີເນາະ ກັບຊ່ອງຂອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ກໍແຫຼະນີ້ເນາະ ຄັກແລ້ວນີ້ ຈວດຈາດເລີຍເນາະນີ້. ປາດໂທ້ ປຸບປັບປຸບປັບເລີຍນີ້ເນາະ. ເອົາເນາະ ໂອ້ ພີ່ນ້ອງເອີຍ ເຊືອກເຂັງເຊືອກຫຍັງເນາະ ວັດຈັບດີ. ແດດແຕ່ເຊົ້າມື້ນີ້ເນາະ. ໃຫ້ຝົນຕົກຄືນນີ້. ເນາະ ກໍຮຽບຮ້ອຍແລ້ວ ບັດນີ້ເປັນແຕ່ອັນ ຢ້ານບໍ່ທັນເດ້ຊະເນາະ ຊິໄປເອົາໂຕນີ້ໄປຄືນ ແລ້ວຊິເອົາມາໃໝ່ກ່ອນເດ້ບັດ ຕົວຊ່ອງລົມນີ້ແຫຼະ. ມັນຄືທໍ່ເລີຍເດ້ ທໍ່ນ້ອຍຫັ້ນ ທໍ່ນ້ອຍ. ທໍ່ແບບມັນຂະໜາດປະມານໃດພໍ່? ອັນກອກ ທໍ່ເດີນຫັ້ນບໍ່? ທໍ່ນຳມັນ ທໍ່ໂຕນີ້ຫັ້ນ ທໍ່ລະບາຍມັນນະ ນຳອາກາດອັນເດ້ ຄືວ່າເຮົາໄປຖ່າຍແລ້ວໃຫ້ມັນອອກທາງ ຄັບ ມັນ ອໍ ທໍ່ປະມານຊ່ຳແຂນນີ້ນະເນາະ. ມີຂອງງໍນຳບໍ່? ເອີ ມີເລີຍ. ຂອງງໍຈັກໂຕ? ສອງອັນ. ຂອງງໍສອງ. ແຕ່ໂຕນີ້ອັນໜຶ່ງຫັ້ນ ຕົວບົນນີ້ອັນໜຶ່ງ ມັນມີຢາວນະ ເຮົາກໍຊິໄປ ອັນ ລາດ. ສະຫຼຸບແລ້ວໝ່ອງລະບາຍນີ້ເອົາລົງທາງນີ້ບໍ່? ໃຫ້ເຂົາຂຸດງານແລ້ວຫັ້ນ ດຽວຈະໃຫ້ເຂົາເຈົ້າຂຸດແປງເອົາຢູ່ນີ້ເນາະ. ແມ່ນໆ. ປະມານຈັກແມັດ? ທໍ່ 2 ແມັດບໍ່ ຫຼືວ່າ 3? ຄວາມຍາວມັນ ແທກເບິ່ງເດີ. ທໍ່ໂຕນີ້ກໍຄານີ້ຊື່ໆເນາະ. ຫື? ເປັນປ້າຍ ທໍ່ນ້ຳນະບໍ່ໄດ້ໃຊ້ບໍ່? ທໍ່ນ້ຳ ໂຕນີ້ກໍຕ່າງຫາກ ໂຕນີ້ ທໍ່ນ້ຳແບບຕໍ່ກອກຕໍ່ຫຍັງໃຫ້ລາວຫັ້ນບໍ່? ເອີ. ເອີ ຕໍ່ເອງບໍ່? ຕ້ອງເຈາະຮູໄວ້ເລີຍແຫຼະນີ້ເນາະ. ເອີ ເຈາະເລີຍນີ້ ຢູ່ນີ້ແຫຼະ ປະມານນີ້ເດ້ ທໍ່ກັບໂຕນີ້ກັນເນາະ. ປະມານໂຕນ້ອຍອັນ ໂຕນ້ອຍປະມານນີ້ເນາະ ທໍ່ເນາະ. ເອີ ປະມານນີ້ແຫຼະ ກັບອີກໂຕໃຫຍ່ນີ້ກໍຊິປະມານຊ່ຳແຂນນີ້ເຮົາວ່າເນາະ. ທໍ່ລະບາຍ. ເອົາ ດຽວເຮົາຊິເບິ່ງມາໃຫ້ເດີ. ໂຕນີ້ທໍ່ເຮົາກໍໄດ້ ເຮົາໃສ່ເອົາທໍ່ເຮົາກໍໄດ້. ເອົາ ນີ້ຈະເຈາະແລ້ວນີ້ເນາະ. ນ້ຳນີ້ຢູ່ເລົ້າເຂົ້າເຮົາ ເຮົາໃສ່ກໍໄດ້. ແຕ່ຄືແຕ່ໂຕນີ້ຊອກເກັບ ໂຕເປັນຂໍ້ຕໍ່ຕ່າງຫາກ ຂໍ້ຕໍ່ເດີ. ໂດຍ. ມັນມາໂຕນີ້ຫັ້ນ ນີ້ເລີຍໃສ່ນ້ຳ ເຮົາກໍໃສ່ກັບຜຸຍ. ກອກນ້ຳຊິຢູ່ນີ້ເນາະ. ນີ້ແຫຼະກອກນ້ຳ. ດຽວເຮົາຊິໄລ່ມາເບິ່ງ. ກໍຊິບໍ່ສູງປານໃດດອກເນາະ. ມັນກອກໂຕນີ້ຫັ້ນ ກອກຫັ້ນເຕີໄດ້ແຫຼະ ຄືກັດນັ້ນແຫຼະ. ຄືຈະວ່າໂຕນ້ອຍໆ ສອງອັນ ອັນໜຶ່ງກໍງໍແລ້ວນີ້. ລະບາຍຂຶ້ນນີ້ບໍ່? ປະມານຊ່ຳແຂນນີ້ບໍ່? ເອົາຊ່ຳນີ້ແຫຼະ ຊ່ຳນີ້ກໍໄດ້. ປະມານໂຕນີ້ໃຊ້ປະມານຈັກເຊັນຈ້ະໂຕນີ້? 3 ເຊັນ. ປະມານ 3 ເຊັນບໍ່? 3 ເຊັນກັບໂຕນີ້ແຫຼະ ກັບທໍ່ນ້ຳນີ້ເລີຍ. ທໍ່ລະບາຍໄດ້ຫັ້ນ ເຮົາຈະໃສ່ນຳກັນເລີຍນະ ກັບທໍ່ໃຫຍ່ ໃສ່ທໍ່ດູດ. ອໍ ທໍ່ໂຕທີ່ວ່າປະມານຊ່ຳແຂນນີ້ບໍ່? ໄດ້ໆ ໂຕນັ້ນນະເສັ້ນໜຶ່ງຊະເນາະ. ດຽວເຮົາຊິເບິ່ງໃຫ້ເດີ ຄັນວ່າມັນບໍ່ນັ້ນ ດຽວເຮົາຕັດເຄິ່ງໄດ້ຢູ່ບໍ່? ໄດ້. ເພາະວ່າລົດເຮົາມັນສັ້ນ ເຮົາຢ້ານບໍ່ວິດໄດ໋. ໄດ້ ໄດ້ ໄດ້ຢູ່ດອກເນາະ ມັນເບິ່ງຊ່ວງຊິໄດ້ຢູ່ເນາະ. ຈັ່ງຊິໄລ່ມາດອກ ພວກຂໍ້ງໍຂໍ້ຕໍ່ຫຍັງ. ໂຕນີ້ສອງອັນ ໂຕນີ້ ຂໍ້ງໍບໍ່? ເອີ ຂໍ້ງໍ ຂໍ້ງໍສອງ ລົງລຸ່ມ ມັນນີ້ຂຶ້ນເທິງສອງອັນ ບາດນີ້ໂຕນີ້ອີກ ໂຕໜຶ່ງ ອັນໜຶ່ງຫັ້ນ ກັບວ່າຫົວມັນ ຫົວນ້ຳມັນ ໂຕນີ້ໂຕນັ້ນຊາບ ແບບວ່າຊາບປາກອັນນັ້ນ ບ່ອນໃຫຍ່ກັບ ເພິ່ນຮ້ອງສາມຕາເດ້ເນາະ. ເອີ. ສາມຕາໂຕໜຶ່ງເນາະ. ເອີ ນັ້ນ ເພາະວ່າແຍກອອກຈາກຕອນມານີ້ເດ້ເນາະ. ເອີ ແຍກ ພັງມານີ້ແຫຼະ ໃຫ້ລາວຕັດໃຫ້ພັງມານີ້ ຫຼືຢາກໃຊ້ເຂົາຂອງວິດເລີຍບໍ່ ໃຫ້ເຂົາຫົດຊື່ໆ. ໂອ້ ເຮັດແບບງ່າຍໆ ຄືເຈົ້າເຮັດຫັ້ນລະ ເຮັດແບບງ່າຍໆ ງ່າຍໆເນາະ. ເອີ ແບບຕັກເອົາຫັ້ນລະ ລ້າງ ຕັກເອົາ ບໍ່ໄດ້ແບບອັນນັ້ນດອກ ຕັກກະພຸຍຕັ້ງເອົາຫັ້ນລະ. ແລ້ວຄັນມັນເທແລ້ວກໍອອກບໍ່ໄດ້. ເຮັດແບບຕັກເອົາຫັ້ນລະ ລ້າງປົກກະຕິທົ່ວໄປ. ໃຫ້ລາວອີກ. ເອີ ມັນຊິຍາກອີກ ເພາະວ່າມັນມີແຕ່ຄົນເຖົ້າເດ ມັນພັງ ມັນຊິຍາກອີກ ຄັນເຮົາເຮັດແບບດີຫຼາຍກະ ເອົາແບບທຳມະຊາດ ແບບເຂົາເຈົ້າຕັກລ້າງປົກກະຕິຫັ້ນແຫຼະ. ແມ່ນໆ. ໂຕນີ້ບັດອັນນັ້ນເຈົ້າໃສ່ທໍ່ແລ້ວເຂົາງໍຊ່ວງນີ້ເນາະ. ແລ້ວກໍເທພື້ນຖົມນີ້ເດ້ເນາະ. ເຈາະແລ້ວຫັ້ນ ເຈາະໃໝ່ບໍ່? ເຮົາຕ້ອງເທກະເຈີນມານີ້ຢູ່ແລ້ວເນາະ ຈັ່ງສະມາພີ້. ໂຕນີ້ໂຕເຂົາຢາກດູດນີ້ ເຮົາກໍປ່ອຍນີ້ ປ່ອຍໄວ້ເນາະ. ເຈາະແລ້ວ. ອໍ ໂອເຄ ທໍ່ລົງນີ້ ບັດແລ້ວບັດເຮົາເທກັນເປື້ອນ ມັນກໍຊິຖົມດອກ ທໍ່ຂຽວນີ້ເນາະ. ເຮັດກະໄດເລີຍນະນີ້ນະ. ເທເຮັດກະໄດເລີຍ. ຂຸດເທິງພຸ້ນໄປຫຍັງຂ້ອຍ. ເທົ່ານັ້ນແຫຼະ ຖົມເທົ່ານີ້. ຖົມເຈີນເລີຍໂລດເນາະ. ແຕ່ວ່າເຮົາເຮັດແບບປູເລີຍ. ເຮັດແບບເນີນຂຶ້ນກໍໄດ້ຢູ່ດອກ ເຮັດແບບເນີນຂຶ້ນໜ້ອຍໜຶ່ງ ຄືແບບມັນທາງລົດຫັ້ນແຫຼະ. ເອີ. ເຮົາເຮັດໄປຕາມເຫດການມັນຫັ້ນແຫຼະ ຕາມໜ້າດິນຫັ້ນແຫຼະ. ເອົາຫັ້ນແຫຼະເນາະ ດຽວເຮົາຊິຊື້ມາ ມີກາວນຳເດ້ເນາະ. ເອີ ກາວ. ໂອ້ເນາະ ເອົາເບິ່ງນຳກັນພີ່ນ້ອງເອີຍ ຜົນງານປູນເນາະ ຫ້ອງນ້ຳ ນີ້ເຮົາກໍທັບໆໆແລ້ວນີ້ ເພື່ອໃຫ້ມັນຕິດເນາະ. ຕ້ອງທັບໄປແລ້ວ ແຕ່ວ່າມັນ ຖ້າບໍ່ທັບນີ້ ບັດມັນແລ້ວມັນຊິແຕກເນາະ. ມັນບໍ່ມີຕົວຈັບ. ນະ ໃຊ້ທາງນັ້ນເດ້ ນ້ອງນ້ອຍເດ້ ໄປ ອັນນ່າ ໄປຂົນຕົວນີ້ຂຶ້ນໄປລົດບໍ່ຊຽງເດ້ ຜູ້ໃດຈອດລຸ່ມຜູ້ ໄປຊິເອົາຂຶ້ນມາໂດດບໍ່ໄດ້ ເຂົາເຈົ້າຕາກເສື້ອຜ້າຕັນທາງ. ມາເອົາຕົວນີ້ແຫຼະ ຂົນຂຶ້ນລົດໃຫ້ຊ່ອຍແດ່. ຖົງລົມຕົວນີ້ແຫຼະນີ້ ເອົາຂຶ້ນໄປລົດພຸ້ນ. ໃສ່ລໍ້ຫັ້ນກໍໄດ້ລະ ເອົາລໍ້ຫັ້ນກໍໄດ້ ມີ 12 ໂຕໜຶ່ງດອກ. ເອີ ສອງເທື່ອ ສາມເທື່ອໄປ ໃສ່ຫຼາຍ ເທື່ອມັນແຕກ. ຂ້ອຍຊິເອົາໄປປ່ຽນ ແລ້ວເອົາຕົວໃໝ່ມາ ຕົວນີ້ມັນ ເພິ່ນເອົາມາບໍ່ຖືກຕ້ອງ. ເອີ ຢາງແຕກເລີຍເນາະ. ເອົາເກັບໃສ່ລົດໄດ້ຢູ່ດອກ. ນີ້ບໍ່ ລອບດຽວ. ຄຶ່ງເດີ ໄດ້ບໍ່? ບໍ່ແຕກເດ້ ລະວັງເດ້. ຄົນລະລົງ ຄັບ ໄດ້ຊ່ອຍກັນໄດ້. ເອົາໄປຄືນເຕົາ ເອົາຕົວໃໝ່ມາ. ຈອບ. ອ່ະ ຖອຍເອົາອີກກ່ອນກໍໄດ້ ຕິດທ້າຍລົດ ເອົາອີກກ່ອນ. ໂອເຄ ເອີ ເອົາ ແຕ໋ວ ຂຶ້ນໄປເອົາອັນໝາກກ້ວຍມາໄວ້ກິນ ເອົາໝາກກ້ວຍລົງມາໄວ້ໂລດ ໃຫ້ລາວເອົາໝາກກ້ວຍລົງມາໄວ້ກິນ. ລົງມາໄວ້ໂລດ ມັນຊິເປື່ອຍຖິ້ມຊື່ໆ ເອົາໄວ້ນີ້ແຫຼະ ຂຶ້ນເອົາໄວ້ກິນຊຸມເຈົ້າ. ຊຸກເຂົ້າໄປໃນໂລດນ້ອງ ຊຸກເຂົ້າໄປໃນໂລດ. ນີ້ ຊຸກນີ້ໄວ້ຂ້າງໆນີ້ກໍໄດ້ນີ້. ເອົາ ເອົາໄວ້ຮິມໆນີ້ກໍໄດ້ລະ. ກ້ວຍຫ່ຽວພີ່ນ້ອງ ຫວານແທ້ເດ້ນີ້ ຫວານຈຽບເລີຍເດ້ນີ້ ກ້ວຍຫ່ຽວນີ້. ເຕັງຂຶ້ນໄປເລີຍ. ເອົາກ້ວຍຂຶ້ນໄປໄວ້ກິນ ໄປ ອຶບ. ອຶບ ອຶບ ໂອ້ໂຫ. ເອີ ອາກາດຮ້ອນເອົາ. ອັນຢູ່ເຮືອນມີກະຕິກຢູ່ບໍ່ລະ? ກະຕິກນ້ຳມີໃສ່ຢູ່ບໍ່? ກະຕິກໃສ່ນ້ຳກ້ອນມີຢູ່ບໍ່? ຮະ? ບໍ່ມີບໍ່? ເອີ ເບິ່ງກ່ອນ ເອົາ ເຈົ້າໄປຊື້ ເອົານ້ຳເປັບຊີກໍໄດ້ຂວດໜຶ່ງເດີ ກັບນ້ຳກ້ອນເດີ ຖົງໜຶ່ງເດີ ເອົາມາໄວ້ໃຫ້ກິນເດີ. ເອົາ ໄປຊື້ຮ້ານຄ້າຫັ້ນແຫຼະ. ອາກາດມັນຮ້ອນເອົາພີ່ນ້ອງ. ເອົາ ຊຽງບໍ່ໄດ້ຊື້ມາຊ້ຳ ເອົາລະ ຊື້ຄົນນັ້ນມາ ເອົານ້ຳກ້ອນກັບເປັບຊີຫັ້ນແຫຼະເດີ ມາຈັກສອງຂວດໂລດ. ປູນເຮົານີ້ບໍ່ພໍເດ້ເນາະພໍ່ເນາະ ເພື່ອສາບອີກເນາະ. ເບິ່ງກ່ອນ ເອົາມາເພີ່ມອີກຈັກຫ້າລູກບໍ່? ເອົາ ຍັງຢູ່ຫັ້ນ ຢູ່ນີ້ປະມານເຫຼືອຈັກເທົ່າໃດ? ຕົວນີ້ກ່ອນ ຄັນໝົດຕົວນີ້ ຊັ້ນກໍເອົາລອງເບິ່ງຕົວນີ້ກ່ອນເນາະ ລອງກໍ່ໄປກ່ອນເນາະ. ຕົວນີ້ກໍສອງຊອກ. ກ້ວຍເນາະ ນີ້ແຫຼະ. ເນາະ ແມ່ຕູ້ເປັນຈັ່ງໃດ ເຊົາແລ້ວບໍ່ໄຂ້ນັ້ນ? ແມ່ໄປໂຮງໝໍແລ້ວລູກເອີຍ. ເອົ້າ ໄປຫາໝໍແລ້ວ. ໂດຍ ບໍ່ໄຫວເດ້ເນາະ. ນີ້ເອື້ອຍເພິ່ນໄປເອົາ. ໃຜພາໄປຫາໝໍນະ? ໄປຫາໝໍຢູ່ໃສນະ? ຢູ່ເຊໂປນພຸ້ນບໍ່? ຢູ່ບ້ານດົງ ນີ້ບ້ານດົງນີ້. ອໍ ຄລີນິກບ້ານດົງນີ້ບໍ່? ໝໍສຸລາ. ເອົາເນາະ ໄປກວດເບິ່ງເນາະ. ຄອຍເດີ. ອາດົງກັນນະ ອາດົງຍ່າງ ເກັບທິຊູກັນນະກ່ອນ. ຍ່າງໄປບໍ່ນະ? ໂອ້ ເອົາ ຄ່ອຍມາຄ່ອຍໄປເນາະ. ກວດເບິ່ງ ໄຂ້ໄດ້ຈັກມື້ແລ້ວເຈົ້າ? ສີ່ຫ້າມື້ແລ້ວ. ອໍ ທ້ອງຕະຫຼອດ. ເຈັບທ້ອງເນາະ ໄຂ້ລົງທ້ອງນະນີ້ເນາະ. ໄຂ້ລົງທ້ອງບໍ່ໄຫວເດ້ພີ່ນ້ອງ ຫຼາຍເດ້. ເນາະ ໄປກວດເບິ່ງເນາະ ເພື່ອເປັນຫັ້ນເປັນນີ້ໜັກມາໄດ້ຍາກເດ້. ນີ້ກໍສະໂຄກແບບບໍ່ຕ້ອງສູງຫຼາຍເນາະ ຕ່ຳແດ່ຈັກໜ້ອຍ ເພາະນ້ອງນ້ອຍເພິ່ນກໍ ເພິ່ນຍັງບໍ່ທັນໄດ້ສູງປານໃດ. ມາແຕວເນາະ ບໍ່ມີໝວກບໍ່ລະ? ມີໝວກມັນປະຈັກໃສ່ ປະຢູ່ເຮືອນພຸ້ນ. ອໍ ຫາໝວກໃສ່ເດ້ ຮ້ອນແດດເດ້. ໃສ່ກະຢ່ານຳແດດເນາະ. ຈັກຈັ່ນບໍ່ມີເນາະ ແຖວນີ້ເນາະ. ໂອ້ ເຈົ້າບໍ່ຕິດຂາຍເນາະ ແຖວນີ້ເນາະພໍ່ເນາະ. ຈັກຈັ່ນບໍ່ໄດ້ກິນບໍ່? ອັນຮ້ອງນີ້ໄດ້ ບໍ່ໄດ້ກິນກັນບໍ່? ແຕ່ວ່າມັນບໍ່ຫຼາຍ. ເອົາ ຫັ້ນແຫຼະເນາະ ຫາແກ້ວມາແລ້ວກໍຕັດມາເສີບໃຫ້ເພິ່ນເດີ. ເອົາແກ້ວມາໃຫ້ລາວ ຕັກນ້ຳນຳມາເສີບໃຫ້ເພິ່ນເດີ. ເອົາ ຍັງເຫຼືອຢູ່. ເອົາ ຫັ້ນແຫຼະ ເອົາແກ້ວຈອກມາລ້າງ ແລ້ວກໍເອົາມານີ້ໃຫ້ທາງຊ່າງເພິ່ນນີ້ແຫຼະ ພາກັນກິນ. ຕຳໃສ່ອັນນີ້ ໃສ່ໝາກມ່ວງ. ໂອ້ ແຊບກະລໍເດ້ນີ້ ຈັກຈັ່ນນີ້. ບໍ່ເຫັນເນາະ ຕະຫຼາດເນາະ ຫຼາຍເນາະ. ເຈົ້າຂາຍນີ້ແພງເດ້ ໂຕຫຼາຍພັນຢູ່ເດ້ນີ້. ແຕ່ວ່າກໍພໍດີກໍ່ພັງນີ້ແຫ້ງແລ້ວ ພັງນັ້ນຕໍ່ພັງນັ້ນເນາະ. ແບບສະຫຼັບໄປສະຫຼັບມາແບບບໍ່ໄດ້ຢຸດເລີຍນະ. ບໍ່ໄດ້ຢຸດເລີຍ ອອກເລີຍແຫຼະໄປ. ແຖວເພີ່ມພະລັງກ້ວຍແລ້ວບັດນີ້. ທໍ່ຕົວນີ້ສາມເນາະ ແລ້ວຂອງງໍນີ້ສາມໂຕ ແລ້ວກະ ຂອງງໍຊື່ໆ ແລ້ວກະສາມຕານໂຕໜຶ່ງເນາະ ແລ້ວກະກອກນ້ຳເນາະ ໂຕໜຶ່ງ. ໄປຂຸບເລີຍແລ້ວຢູ່ກອກນ້ຳ ຈະບອກໃຫ້ ກອກ ກອກນ້ຳ ແລ້ວກະໂຕທໍ່ໂຕທີ່ວ່າລະບາຍຫັ້ນເນາະ. ເສັ້ນໜຶ່ງເນາະ. ເສັ້ນໜຶ່ງ. ຂອງງໍໃສ່ນຳບໍ່ໂຕນັ້ນກະ? ຂອງງໍນຳ. ຂອງງໍສອງບໍ່? ສອງອັນ. ອໍ. ອັນໜຶ່ງຂຶ້ນເທິງ ອັນໜຶ່ງຂຶ້ນລົງ ລົງທໍ່ຫັ້ນ. ພຸ້ນລະ ຢ້ານຊິໄປເບິ່ງຢູ່ແຫຼະ ເມືອງແສນພຸ້ນແຫຼະ. ໂອ້ຍ ຢູ່ແຖວນີ້ບໍ່ ຍັງບໍ່ມີ ຊິໄປເບິ່ງຊ່ອງລົມເລີຍ. ຫັ້ນແຫຼະ ກິນນ້ຳ ຍິນ ອັນ ພຸ້ນລະ ແຕວ ກິນນ້ຳ ກິນນ້ຳ ນ້ຳເຢັນ ໄປກິນເດີ. ເຈົ້າ ເຈົ້າ. ຖ້າເຮົາ ອັນ ເອົາອັນນີ້ໄປປ່ຽນ ແລ້ວເຮົາມາໃໝ່ເດີພໍ່ເດີ. ເຈົ້າ ເຈົ້າ ເຈົ້າ. ເດີ ເອົາເນາະ. ເອົາລະເນາະ ເດີນທາງກ່ອນບັດນີ້ພີ່ນ້ອງເອີຍ. ເອົາຕົວນັ້ນໄປປ່ຽນ ເອົາໄປຄືນໃຫ້ເຂົາເຈົ້າ ແລ້ວກໍໄປຊື້ອີກຮ້ານໜຶ່ງ ແລ້ວກໍຊື້ທໍ່ຊື້ຫຍັງມາເໝາະ ທາງພໍ່ເພິ່ນດຳເນີນການ ເພິ່ນໃຊ້ຕິດຕັ້ງ ແລ້ວກໍເທພື້ນເທຫຍັງຮອບໃຫ້ມັນຈົບເລີຍນະພີ່ນ້ອງເນາະ ມັນຈັ່ງບໍ່ລໍເນາະ. ເອົາ ພີ່ນ້ອງເອີຍເນາະ ໄປເນາະ ຂໍຕົວເດີນທາງກ່ອນບັດນີ້ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມຜົນງານເບິ່ງນຳກັນອີກເດີພີ່ນ້ອງເດີເນາະ. ເບິ່ງແຍງນຳກັນເນາະພີ່ນ້ອງເນາະ ບໍ່ປະບໍ່ຖິ້ມກັນເລີຍພີ່ນ້ອງເອີຍເນາະ ຈົນແລ້ວ ຈົນທົ່ວພຸ້ນແຫຼະພີ່ນ້ອງເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ພໍ່ໜຶ່ງປຽວລາກ່ອນເດີພີ່ນ້ອງເດີເນາະ ເດີນທາງໄປຕໍ່ອີກກ່ອນເນາະ. ສະບາຍດີເດີ ບາຍບາຍ.